ເກິ່ງ. ແມ່ນ ອ້າຍເກິ່ງ ແມ່ນກຶ່ງ ຢ່າໄປເອີ້ນກຶ່ງນະ. ອ້າຍເກິ່ງ. ກຶ່ງມັນຫຼາຍກຶ່ງນະ. ອ້າຍເກິ່ງເນາະ ອັນນີ້ລູກນຳກັນເນາະ ສອງຄົນນີ້ເນາະ. ແມ່ນ. ເປັນຕາແພງອີນາງອັນນີ້ ຜູ້ຍິງເບິດເລີຍຕິ? ຜູ້ຍິງໝົດ. ອໍ ລູກຜູ້ຍິງເບິດເລີຍ ລູກລາວ. ມີລູກຈັກຄົນເຈົ້ານະ? ມີລູກສາມ. ສາມຄົນບໍ່? ຜູ້ຊາຍຫັ້ນເສຍ. ຕໍ່ເສຍ. ກິນເຂົ້າກັບຫຍັງຊະມື້ນີ້ນະ? ມື້ນີ້ນະ? ແມ່ນ. ໂອ້ຍ ກິນຕົ້ມກິນ ຫາຫຍັງສູ່ເມຍກິນນະມື້ນີ້ນະ? ບໍ່ມີຫາຫຍັງນະ. ບໍ່ໄດ້ໄປຫາຫຍັງມາສູ່ເມຍກິນບໍ່? ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ພົບພໍ້ກັບຊ່ອງຢູທູບບ່າວລາວພາເພີນຄືເກົ່າຄືເດີມ. ເພີ່ມເຕີມມື້ນີ້ກະພາພີ່ພານ້ອງເຂົ້າມາຫາທາງນາງລອຍອີກແລ້ວພີ່ນ້ອງເອີຍເນາະ. ນາງລອຍອາຍຸ 12 ປີຫັ້ນແຫຼະ ມີລູກສາມຄົນເນາະ ແຕ່ວ່າລູກນາງນີ້ເສຍຜູ້ໜຶ່ງ ເຫຼືອຢູ່ສອງເນາະ. ເມຍອາຍຸ 12 ປີ ຜົວອາຍຸ 50 ພີ່ນ້ອງເອີຍ. ຫຼາຍຄູ່ຫຼາຍຄົນກໍຄອມເມັນເຂົ້າມາວ່ານາງນະຂາດສານອາຫານເນາະ ກໍເລີຍເຮັດໃຫ້ຈ່ອຍຜອມຫອມແຫ້ງເປັນວິງເປັນວຽນຫັ້ນແຫຼະເນາະ. ຢູ່ຟືນບໍ່ໄດ້ ຢູ່ໄຟບໍ່ຕິດ ເພິ່ນວ່າເນາະ. ຫຼັງຈາກທີ່ວ່າຄອດລູກອອກມາຫັ້ນນະ ກໍເລີຍເຮັດໃຫ້ນາງນີ້ອົດໆຢາກໆ ກໍເລີຍເຮັດໃຫ້ອິດໃຫ້ເມື່ອຍກັບນາງວ່ານາງຜິດກຳພີ່ນ້ອງເອີຍເນາະ. ມື້ນີ້ກໍເຂົ້າມາກັນສາມຄົນພີ່ນ້ອງເອີຍເນາະ ທັງບ່າວຈ່ອຍ ແລ້ວກໍແມ່ຂອງລູກນຳເນາະ. ອ່ະ ວ່າເຮົາໄດ້ຫຍັງແດ່ມາມື້ນີ້ເນາະ ເອົາເຂົ້າຕົ້ມຂະໜົມຂຶ້ນໄປໃຫ້ເພິ່ນ. ເອົາມາ ມາເງາະນຳໂລດ. ດຽວມື້ນີ້ກໍຊິຍາວເຕີບແດ່ພີ່ນ້ອງເອີຍເນາະ. ໄປ ຂຶ້ນໄປເບິ່ງໄປຊົມນຳກັນ. ເຮືອນລາວນີ້ກໍມັນໂອນມັນເອນເນາະ ຫຼາຍຄູ່ຫຼາຍຄົນກໍຄອມເມັນໄປຕ່າງໆນານາເນາະ. ເຮົາກໍຢ້ານ ເຮົາກໍຢ້ານແບບວ່າມັນຫັກມັນລົງຫັ້ນນະພີ່ນ້ອງເອີຍເນາະ. ຂຶ້ນໄປ ບໍ່ຫັກບໍ່ອ້າຍ? ບໍ່ຫັກບໍ່ໂງ່ຍຕິ? ຮັບປະກັນຢູ່ວ່າ ມັນຊິຈັງຫວະ. ຈະໄປເອົາເສື້ອກ່ອນຊະເນາະ ເພາະວ່າລືມເອົາເສື້ອມາໃຫ້ຢູ່. ເບິ່ງ ກິນ ແກະກິນເລີຍນະ. ຫຍັບມາ ຫຍັບມາ. ບໍ່ຫັກດອກ. ບໍ່ຫັກເນາະ. ບໍ່. ລາວຮັບປະກັນແລ້ວຫວາ? ບໍ່ໄດ້ຮັບກັນ. ບໍ່ໄດ້ຮັບຕິ. ສະບາຍດີ ສະບາຍດີ. ເອົາ ຊິເອົານີ້ບໍ່? ຈັບມື ຈັບມືກັນ. ຈັບມືອີກ. ຈັບມືເຮັດຫຍັງ? ກະຈັບມັນແຫຼະ. ບໍ່ຈັບກະຊ່າງ ບໍ່ຈັບກະຊ່າງ ບໍ່ເປັນຫຍັງ ບໍ່ເປັນຫຍັງ ມີແຕ່ສະບາຍດີກ້ອງແຫຼະພໍ. ສະບາຍດີນະ. ສະບາຍດີນາງລອຍ. ສະບາຍດີ. ອໍ ຢູ່ກັນຄົບເນາະມື້ນີ້ເນາະ. ໂດຍ. ຫາກໍໄດ້ 3 ເດືອນແລ້ວ. ໃຜ? ລູກເພິ່ນນະ. ຈຳບໍ່ໄດ້ ຈຳບໍ່ໄດ້ ບໍ່ຈັກ. ໃຜວ່າໄດ້ 3 ເດືອນ ພໍ່ບໍ່ ຫຼືວ່າແມ່? ພໍ່ວ່າ 3 ເດືອນ. ອໍ 3 ເດືອນ. ລາວຈຳບໍ່ໄດ້. ແມ່ນລືມຈຳບໍ່ຈັກ. ຈຳບໍ່ໄດ້. ອາຍຸເດ້ ບໍ່ໄດ້ລືມແລ້ວຫວາ? ອາຍຸແຕ່ເອົາກັນນະ 12 ປີ. 12 ປີບໍ່? ອັນນີ້ມັນກໍ 21 ແລ້ວ. ອ້າວ ໄອ້ນະ ໄອ້ເໜັບໄມດູ ເຈົ້າເໜັບໄມໃສ່ເສື້ອເຈົ້າດູ ຢາກຟັງສຽງເຈົ້າເດ້ມື້ນີ້. ເອົາແລ້ວ ເນາະ. ຢາກຟັງສຽງບໍ່? ແຕ່ມື້ບໍ່ໄດ້ຍິນນະ. ບໍ່ເຫັນເດ້ ສະຫາກະເຫັນມື້ນີ້ເນາະ. ເອົາ. ເຂົ້າມາແຕ່ລະເທື່ອກໍເຈີແຕ່ເມຍ. ມັນຄືເຫຼືອມແທ້. ນາງລອຍຈຳບ່າວໄດ້ຢູ່ນີ້ ຈຳໄດ້ຢູ່ບໍ່? ຈື່ໄດ້ຢູ່? ຮະ? ບໍ່ແລ້ວ. ຮະ? ຈື່. ບໍ່ຈື່. ມາສອງເທື່ອ. ຕາຍ. ສອງເທື່ອ ສາມເທື່ອຍັງບໍ່ຈື່ ຂ້ອຍກໍງົງຄືກັນແຫຼະເວີຍ. ແນວໃດນີ້ເຈົ້າ ເມຍເຈົ້ານີ້? ສາມເທື່ອມາແລ້ວເນາະ. ຈົນ ເສື້ອໂຕນີ້ເອົາມາໃສ່ອີກແຫຼະ. ໃສ່ແລ້ວ. ເສື້ອໄປໃສຊະ ໂຕຊື້ມາໃໝ່ມື້ນັ້ນ? ສົງໄສມັກແຮງ ເດ້ ແຕ່ໄປໃສລະກິນ ລະວ່າຮ້ອນ ລາວຕາກໄວ້. ອັນນີ້ຊິເປັນເສື້ອຜ້າເຮົາເນາະ. ໂດຍ. ເສື້ອຜ້າເຈົ້າຂອງເດີ. ໂດຍ. ທີ່ວ່າບໍ່ໄດ້ໃສ່ຫັ້ນນະພີ່ນ້ອງເອີຍ. ໂດຍ. ເນາະ ມີແຕ່ເກັບໄວ້ໃນຕູ້ ແລ້ວກໍແບ່ງມາໃຫ້ ໂດຍ ໂດຍ ເຈົ້າໃສ່ນຳ. ໂດຍ. ຊື່ຈັ່ງໃດກໍອ້າຍນະ? ຊື່ເກິ່ງ. ເກິ່ງ. ແມ່ນ. ອ້າຍເກິ່ງ. ແມ່ນ ອ້າຍເກິ່ງ ແມ່ນກຶ່ງ. ຢ່າໄປເອີ້ນກຶ່ງນະ. ອ້າຍເກິ່ງ. ກຶ່ງມັນຫຼາຍກຶ່ງນະ. ອ້າຍເກິ່ງເນາະ. ອັນນີ້ລູກນຳກັນເນາະ ສອງຄົນນີ້ເນາະ. ແມ່ນ. ເປັນຕາແພງອີນາງອັນນີ້. ຜູ້ຍິງເບິດເລີຍຕິ? ຜູ້ຍິງໝົດ. ອໍ ລູກຜູ້ຍິງເບິດເລີຍ ລູກລາວ. ມີລູກຈັກຄົນເຈົ້ານະ? ມີລູກສາມ. ສາມຄົນບໍ່? ຜູ້ຊາຍຫັ້ນເສຍ. ຕໍ່ເສຍ. ກິນເຂົ້າກັບຫຍັງຊະມື້ນີ້ນະ? ມື້ນີ້ນະ? ແມ່ນ. ໂອ້ຍ ກິນຕົ້ມກິນ ຫາຫຍັງສູ່ເມຍກິນນະມື້ນີ້ນະ? ບໍ່ມີຫາຫຍັງນະ. ບໍ່ໄດ້ໄປຫາຫຍັງມາສູ່ເມຍກິນບໍ່? ຕຳໝາກພິກກິນເຂົ້າ. ຕຳໝາກພິກອີກແຫຼະ. ແມ່ນ. ປ່ຽນແຕ່ເກືອວ່າມັນເປັນໝາກພິກບາດ. ເຈົ້າຢ່າໃຫ້ເມຍເຈົ້າຄະລຳຫຼາຍ ຄະລຳຫຼາຍຈ່ອຍພໍມອມແຫ້ງຫັ້ນ ເຫັນບໍ່? ຈັກເຮັດແນວໃດ ກິນຫຍັງກໍຜິດ ກິນຫຍັງກໍຜິດ. ມັນຕັ້ງຜິດບໍ່ ຫຼືວ່າ ຕັ້ງມັນຜິດ ຫຼືວ່າຍັງບໍ່ທັນໄດ້ກິນແລ້ວວ່າຜິດໄປກ່ອນແລ້ວ? ກິນແລ້ວຈັ່ງຜິດ. ໂອ້ ເລີຍບໍ່ກ້າໃຫ້ກິນຫຍັງບາດນີ້ນະ. ເລີຍບໍ່ກ້າກິນ. ໂອ້ ລາວເລີຍບໍ່ກ້າກິນ. ກິນປູກິນປາກໍຜິດ. ມື້ເຮົາກິນນີ້ບໍ່ໄດ້ຜິດ ມື້ອື່ນພຸ້ນຈັ່ງລຸກບໍ່ໄດ້ ໄປບໍ່ເປັນ. ມື້ອື່ນຈັ່ງມີອາການເນາະ. ແມ່ນ. ໂອ້ ບໍ່ຈັກແນວຊິວ່າແລ້ວຄັນແນວນະ. ແລະຕັ້ງແຕ່ໄດ້ລູກຄົນນີ້ນະ ເຄີຍພາເມຍໄປຫາແພດຫາໝໍ ສັກຢົງສັກຢາແລ້ວບໍ່? ສັກ ຈັກເທົ່າໃດເທື່ອ ຂ້ອຍສັກຈົນເມື່ອຍ. ເຈົ້າສັກໃຫ້ບໍ່ ຫຼືວ່າແນວໃດ ຫຼືວ່າແພດໝໍເພິ່ນສັກ? ໂອ້ ຂ້ອຍກໍສັກຄືກັນແຫຼະ ແພດໝໍກໍສັກໄດ້. ເຈົ້າກໍສັກອີກ. ໂອ້ຍເນາະ ຍັງສັກນັ້ນສັກນີ້ ເຂົ້າໄປເບິ່ງເມຍໂລດ. ນີ້ໄມ້ຕົວນີ້ ສຸກກະຊິລົ້ມແຫຼະ ໄອ້ເກິ່ງ. ສຸກກະຊິລົ້ມແລ້ວ ຍ່າງກະເຊແລ້ວ. ເຈົ້າກໍຍັງສັກຢູ່ບໍ່ດຽວນີ້ນະ? ວ້າຍ ຄືຊິມັກສັກແທ້ດຽວນີ້. ໂອ້ ສັກໄດ້ ແມ່ນບໍ່ສັກ. ເອົ້າ ໄດ້ບໍ່ສັກກັນຊິເຮັດແນວໃດລະ ຊິມີຊິໄດ້ລູກບໍ່? ກໍແມ່ນຢູ່ ຫາກສົງສານເຂົາຫັ້ນແຫຼະ. ແມ່ນ ເວົ້າຫຍອກກັນຫັ້ນແຫຼະເຮີ້ຍ. ເນາະ ເວົ້າພໍໄດ້ຫົວເນາະ. ແມ່ນ. ໂທດເດີ ໄອ້ເກິ່ງນະ ອາຍຸຈັກປີແລ້ວ? ເຈົ້າແມ່ນອີ່ຫຼີບໍ່ວ່າ 50 ນະ? 50. 50 ອີ່ຫຼີ. ແມ່ນ. ອັນນີ້ 50 ພີ່ນ້ອງ. ໄປ ໄປເອົາກັນນີ້ ຂ້ອຍຫັ້ນ 30 ອັນນະ 49 ອັນນະ 40 47. ໄປພໍ້ກັນຢູ່ໃສ? ພໍ້ກັນຢູ່ບ້ານ. ບ້ານບໍ່? ບ້ານກະລາງ. ບ້ານກະລາງ. ແມ່ນ. ແມ່ນອີ່ຫຼີບໍ່ວ່າໄປເຈີກັນຢູ່ງານດອງນະ? ແມ່ນ. ສາມີເຈົ້າເລົ່າດອກວ່າ ໄປເຈີກັນແລ້ວ ເພິ່ນໃຫ້ເງິນ 10 ພັນວ່າຊັ້ນ. ຄວາມຮັກນະເກີດຂຶ້ນຈາກເງິນ 10 ພັນບໍ່ດຽວນີ້ນະ? ແມ່ນ. ໄດ້ຕຸ້ມຜ້າໃໝ່ແລ້ວເນາະ ອີນາງອັນນະ. ເຈົ້າໄປເຮັດວຽກນະໄດ້ວັນເທົ່າໃດໄອ້ເກິ່ງ? ວັນລະແສນນີ້ແຫຼະ ເຂົາໃຫ້ ວັນລະແສນກີບເນາະ. ແມ່ນ ແຕ່ວ່າດຽວນີ້ເຮົາບໍ່ໄປແລ້ວ ດຽວນີ້ມັນໄປກໍມັນບໍ່ມີແລ້ວ ຢ່າແລ້ວ. ບໍ່ມີແນວໃດ? ມັນບໍ່ພໍໄດ້. ມັນບໍ່ພໍໄດ້ເງິນໄດ້ຄຳ ຢ່າ. ວັນລະແສນກີບກໍ 100 ກວ່າບາດ ພີ່ນ້ອງເອີຍ ປະມານ 150. ຢ່າ. ມັນບໍ່ກຸ້ມລູກກຸ້ມເມຍບໍ່? ແມ່ນ. ເຮັດແນວໃດຊິໄປຫາໄປຊອກທາງໃດບາດນີ້? ວັນນີ້ຫັ້ນບໍ່? ໂດຍ. ຈັກຊິຫາແນວໃດແຫຼະ. ເຮົາ ບໍ່ມີບ່ອນຫາເລີຍ. ຄັນບໍ່ເຮັດບໍ່ໄປແຮ່ງຊິບໍ່ມີຫຍັງ ແຮ່ງຊິບໍ່ໄດ້ຫຍັງລະບາດນີ້. ແມ່ນ. ຕ້ອງເຮັດຖອກເຮັດຖ່ານໄປແນວນີ້ແຫຼະ. ເຜົາຖ່ານ ລາວຈະເຜົາຖ່ານຂາຍ. ພໍໄດ້ ເບິ່ງລູກໄປນຳເນາະ. ແມ່ນ ພໍໄດ້ສ່ຳສາຮອດໃຫ້ລູກໃຫຍ່. ໂດຍ. ໂທດເດີ ເຈົ້ານະບໍ່ເຄີຍມີເມຍມາກ່ອນບໍ່? ບໍ່. ມີແຕ່ກັບນາງລອຍນີ້ຄົນແລກເນາະ. ແມ່ນ. ແລ້ວກໍມີລູກນຳກັນສາມຄົນ ເສຍຜູ້ໜຶ່ງເນາະ. ແມ່ນ. ຄືຕຸ້ຍຜູ້ໜຶ່ງຫັ້ນແຫຼະພີ່ນ້ອງເອີຍ. ອັນນີ້ນະ ຂໍອະນຸຍາດເດີ ໄອ້ເກິ່ງເດີ ມັນເປັນເຮືອນຂອງເຈົ້າບໍ່ ຫຼືວ່າເຮືອນພໍ່ເຮືອນແມ່ ເຮືອນກົກເຮືອນເຄົ້າ? ອັນນີ້ເຮືອນກົກເຮືອນເຄົ້າ ເຮືອນພໍ່. ບໍ່ແມ່ນເຮືອນຂ້ອຍ ບໍ່ແມ່ນ. ເຈົ້າກໍຍັງບໍ່ທັນມີເຮືອນມີຊານ? ຍັງ. ອໍ ໂທດ ໄອ້ເກິ່ງນີ້ເປັນລູກຊາຍກົກເພິ່ນບໍ່ ຫຼືວ່າຜູ້ທີເທົ່າໃດນີ້? ເຮົານີ້? ແມ່ນ. ລູກ ອັນ ບໍ່ແມ່ນລູກຊາຍນະ ລູກຜູ້ທີຫ້າ. ອໍ ມີພີ່ນ້ອງຫຼາຍຄົນຢູ່ເນາະ. ແມ່ນ. ຍັງເບິດບໍ່? ເສຍຜູ້ໜຶ່ງ ເສຍຫວ່າງປະມານວ່າ 4-5 ມື້ນີ້ແຫຼະ. ພີ່ນ້ອງເຈົ້ານະ ເຂົາເຈົ້າມີຄອບມີຄົວເບິດແລ້ວແມ່ນບໍ່? ແມ່ນ. ອໍ ໃຊ້ຖົງໝາກເງາະບໍ່ໄດ້ເອົາຂຶ້ນມາບໍ່? ອັນນີ້ຢູ່ນຳກັນ. ກິນໂລດນະ. ກິນໂລດ ໃຫ້ລູກສາວກິນໂລດ. ບໍ່ກ້າບໍ່ຈັກ. ມາແຕ່ລະມື້ບໍ່ໄດ້ເຫັນໃດ ຊ່ວງເຈົ້າບໍ່ຢູ່ ມີແຕ່ແມ່ຢູ່ກັບນ້ອງນ້ອຍ. ອີນາງນີ້ຈັກໄປທາງໃດວ່າຊັ້ນ ໄປຫາແລ່ນຫຼິ້ນ. ຜູ້ນ້ອງຫຼ້າຫັ້ນ ຜູ້ນັ້ນກໍເສຍ ໄປວຽງເສຍເລີຍ. ເສຍຄືຕິດຕໍ່ບໍ່ໄດ້? ບໍ່. ບໍ່ຮູ້ວ່າຈັກເປັນຈັກຕາຍເນາະ? ບໍ່. ອໍ ຄື ຄັນເຫັນແນ່ ສົມມຸດວ່າເຫັນໃນໂທລະສັບ ຂ່າວໆໃຫ້ແນ່ ນ້ອງຊາຍເຮົານະ ໜ້າຕາຄືຂ້ອຍຄືກັນ. ໂອ້ ຈັກປີແລ້ວ ປະມານຈັກປີບໍ່ໄດ້ເຈີກັນ? ປະມານວ່າ 39. ບໍ່ໄດ້ເຫັນກັນນະ? ບໍ່ໄດ້ເຫັນກັນ. ທີ່ບໍ່ໄດ້ເຫັນກັນ. ຈັກເສຍຈັກຕາຍຈັກບໍ່. ເຈົ້າວ່າລາວໄປໄທບໍ່ຈັກ? ໜ້າຊິປ່ຽນ. ບໍ່ ລາວຢູ່ຫັ້ນ ໜອງພະວຽງ ຢູ່ວຽງ. ບ້ານພ້າວ ບ່ອນລາວຢູ່ ຢູ່ບ້ານພ້າວ ແຕ່ລາວປ່ຽນຊື່. ຂ້ອຍຢາກເຈີຢູ່ນ້ອງຊາຍຫັ້ນ ຈັກຢູ່ໃສຢູ່ຢາ ຂ້ອຍຢາກເຈີຢູ່ ແຕ່ບໍ່ເຫັນ ມັນຢູ່ໃນປະເທດລາວເຮົານັ້ນແຫຼະ ຈັກຢູ່ໃສຢູ່ຢາ. ໂດຍ ໂດຍ. ຫັ້ນເຫັນໃນຄລິບອັນນີ້ ຫັ້ນເຫັນກໍໃຫ້ຂ່າວໆໃຫ້ແດ່. ແມ່ນ ຄັນວ່ານ້ອງຊາຍເພິ່ນເບິ່ງກໍຕິດຕໍ່ມາຫາອ້າຍເພິ່ນ. ຊື່ແນວໃດນ້ອງຊາຍເຈົ້າ? ຊື່ເທິງ. ເທິງ. ເກິ່ງເທິງ. ເກິ່ງເທິງ. ຊື່ໄລ່ລຽງກັນເນາະ. ແມ່ນ. ອັນນັ້ນເປັນເຮືອນໃຜຊະ ອ້າຍເກິ່ງ? ອັນນັ້ນເຮືອນອ້າຍແກ້ວ. ເຮືອນອ້າຍເຈົ້າເນາະ? ແມ່ນ. ອໍ ເຮືອນອ້າຍເພິ່ນ ພີ່ນ້ອງເອີຍ. ອັນນີ້ເພິ່ນຢູ່ເຮືອນກົກເຮືອນເຄົ້າ. ຝົນຕົກກໍຮົ່ວຢູ່ບໍ່? ຮົ່ວແຫຼະ. ຮົ່ວເນາະ. ບໍ່ໄດ້ນອນເລີຍ. ຄືນນີ້ບໍ່ໄດ້ນອນເລີຍ. ບໍ່. ໂອ້ ເບິ່ງສະພາບ. ຊຸມເຈົ້າກໍເຮັດໄຮ່ເຮັດນາຢູ່ບໍ່? ມີດິນຫັ້ນ ແຕ່ວ່າບໍ່ມີແນວເຮັດ. ເພິ່ນແບ່ງໃຫ້ບໍ່ລູກເຕົ້າ? ແບ່ງເບິດແລ້ວ. ແບ່ງໝົດແລ້ວ. ອໍ ໄປມີດິນ. ໂດຍ ໂດຍ. ມີແນວເຮັດ. ມີຢູ່ເນາະ. ເພື່ອອ້າຍຂ້ອຍແລ້ວດຳນາ ເຮັດໄດ້ລົດນຳເຂົາ. ແຕ່ບໍ່ມີເຄື່ອງມືເນາະ ເອົາງ່າຍໆຊະ. ບໍ່ມີເຄື່ອງມື. ເພື່ອເຂົາຊິແລ້ວແຕ່ພຸ້ນ ແລ້ວແຕ່ພີ້ ເຂົາເຮັດສອງຖົງ. ເຈົ້າ ພຸ້ນແຫຼະ ເດືອນ 10 ພຸ້ນແຫຼະ. ເຈົ້າຈັ່ງໄດ້ລົດໄປເຮັດນຳບາດນີ້. ເຂົາເຮັດນຳເຂົາຫັ້ນແຫຼະ ເຮັດແນວໃດ. ເມຍນີ້ເດ້ ສາມີຢູ່ບໍ່ ໄຮ່ນາຕາກ້າ? ລາວກໍມີຄືກັນ ອັນນັ້ນນະ. ເພິ່ນແບ່ງເພິ່ນປັນໃຫ້ແລ້ວບໍ່ພໍ່ແມ່? ແມ່ນອີ່ຫຼີບໍ່ວ່າພໍ່ແມ່ເມຍເຈົ້ານະ ເພິ່ນເສຍເບິດແລ້ວນະ? ເສຍໄປແລ້ວນະ. ເພິ່ນເສຍໝົດແລ້ວ. ໂດຍ ຂໍອະນຸຍາດເນາະ ອັນນີ້ຄືຢູ່ມານຳກັນຈັກປີແລ້ວ ເກິ່ງກັບນາງລອຍນີ້? 12 ປີ. 12 ປີເນາະ. ແມ່ນ. ເຈົ້າກໍຕົບແຕ່ງເພິ່ນມາລຽບຮ້ອຍແມ່ນບໍ່? ແມ່ນ. ຄ່າສິນສອດເທົ່າໃດນະຕອນແຕ່ງ? ໂອ້ ສິນສອດລ້ານໜຶ່ງ. ເຮັດຕາມຮີດຕາມຄອງຊື່ໆເນາະ. ແມ່ນ ງົວໂຕໜຶ່ງ ຄວາຍໂຕໜຶ່ງ. ພໍມັນແລ້ວຫັ້ນນະ ພີ່ນ້ອງເອີຍ. ແມ່ນ. ຢູ່ກັນມາ 12 ປີເດ້. ແມ່ນ. ງົວໂຕໜຶ່ງ ຄວາຍໂຕໜຶ່ງ. ຢູ່ກັນມາ 12 ປີ. ໂອ້ ເຕີບ. ດຽວນີ້ກໍຍັງຮັກຍັງແພງກັນດີເນາະ. ແມ່ນ. ຄັນບໍ່ຮັກ ມັນຊິເຮັດແນວໃດ? ໄປແຕ່ເຫິງ ວ່າຊິຕີຊິຂ້າມັນບໍ່ເປັນເລີຍ. ຮັກເຈົ້າກໍແບບວ່າລູກເມຍນີ້ກິນກົບກິນຂຽດໄດ້ຢູ່ບໍ່? ໄດ້ຢູ່ ດຽວນີ້. ໄດ້ຢູ່ບໍ່? ແມ່ນ. ເຈົ້າບໍ່ໄດ້ໄປເຍືອງບໍ່ ໃສ່ເຍືອງກົບເຍືອງຂຽດກາງຄ່ຳກາງຄືນ? ມັນບໍ່ມີໃຜມີຜືນ ຊິເອົາຫຍັງເຍືອງ? ບໍ່ມີໃຜ. ບໍ່ມີໂຄມ. ບໍ່ມີຫົວໂຄມ. ບໍ່ມີໂຄມເດ້ພີ່ນ້ອງ ເພິ່ນວ່າ. ບໍ່ ບໍ່ໄດ້ໃຊ້ໄຟ. ກາງຄືນພາກັນຢູ່ແນວໃດສະບາຍ? ໂອ້ຍ ກໍກິນເຂົ້າແຕ່ເວັນ ກໍນອນ. ອໍ ເວລາລູກໄຫ້ເດ້? ບໍ່ໄດ້. ເວລາລູກໄຫ້. ເຮືອນອ້າຍເຈົ້າບໍ່ໄດ້ຂໍຕໍ່ເພິ່ນບໍ່? ບໍ່ໄດ້ຂໍຕໍ່ມາບໍ່? ເພິ່ນບໍ່ໃຫ້ບໍ່? ບໍ່. ໄຟ ລຳບາກແນ່ນອນເນາະ ມີລູກນ້ອຍແບບມັນໄຫ້ມັນຫຍັງນີ້ເດ້ ເຮົາຊິບໍ່ເຫັນຫຸງ. ນ້ອຍນາງນ້ອຍ. ໂຊລາຊອກໂຊລາເຊວເດ້ ຢາກໄດ້ຢູ່ບໍ່? ໂອ້ຍ ຢາກໄດ້ແລ້ວ ຫັ້ນໄຫ້ ວ່າເພິ່ນຢາກໄດ້ນີ້ ຢາກໄດ້ແຫຼະເນາະ ແມ່ນນະ. ຢາກໄດ້ຢູ່ເພິ່ນວ່າ. ຖ້າໃຈຫັ້ນຢາກໄດ້ ຫັ້ນຢາກໄດ້ເຄື່ອງມືດຽວນີ້ນະ. ເຄື່ອງມືຫຍັງ? ເຄື່ອງມືລົດລາພາຫະນະນີ້ແຫຼະ ພໍໄດ້ໄຖນາ. ເຈົ້າກໍຢາກເຮັດນາເນາະ. ແມ່ນ. ອັນມີກໍມີດິນດີດອກ ຊິເຮັດແນວໃດ? ບໍ່ມີລົດ ບໍ່ມີລາງຊິເຮັດ. ມັນຢາກໄດ້ກໍຢາກໄດ້ຕົວນັ້ນແຫຼະ ຖ້າໃຈ ອັນວ່າໄດ້. ເຄື່ອງມືແນວເຮັດຢູ່ເຮັດກິນເນາະ ເຮັດໄຮ່ເຮັດນາ. ແມ່ນ. ເພິ່ນຢາກໄດ້ລົດໄຖ ເພິ່ນວ່າ ຖ້າເປັນໄປໄດ້ ພີ່ນ້ອງເອີຍ. ກິນບໍ່ເປັນບໍ່? ເອີ ເຈົ້ານະນອນຢູ່ໃນໃສເຈົ້ານະ? ຂ້ອຍຫະ? ບ່ອນນອນເຈົ້າ ຢູ່ຫັ້ນເນາະ. ແມ່ນ. ວ່າລູກກັບເມຍນະນອນຢູ່ພີ້. ແມ່ນ. ນອນກໍບໍ່ໄດ້ກາງມຸ້ງອີກບໍ່ເຈົ້າ ກາງຄືນ? ບໍ່ແລ້ວ ບໍ່ມີມຸ້ງ ເຈົ້າຍັງມາກາງ. ຜ້າຫົ່ມໄດ້ມີຢູ່ບໍ່ນີ້? ຜ້າຫົ່ມບໍ່ມີແລ້ວ. ມີກະຜ້າຫົ່ມໃຫ້ນາງນ້ອຍນີ້ແຫຼະນອນ. ຜ້າຫົ່ມກໍບໍ່ມີ. ແມ່ນ. ເອີ ຊື້ມາມື້ນັ້ນເດ້ ບ່າວຈ່ອຍຊື້ມານະ ໃຫ້ເມຍບໍ່? ເມຍລາວ ເມຍນະຮະ. ຂອງເມຍ ທັງໝອນທັງມຸ້ງກໍໄດ້ ລາວກາງມຸ້ງກໍໄດ້. ກະສອບຫຍັງອັນນະ ກະສອບເຂົ້າບໍ່? ບໍ່ ໝອນ ໝອນ. ຍັງມີເຂົ້າກິນຢູ່ບໍ່ດຽວນີ້ນະ? ເຂົ້າເພິ່ນມາຊ່ວຍສອບໜຶ່ງຫັ້ນເດ້. ຍັງເຫຼືອບໍ່? ຍັງເຫຼືອຢູ່ສອບໜຶ່ງ. ເອີ ເຂົ້າກໍຍັງມີຢູ່ເນາະ ສອບໜຶ່ງນີ້ຄືຊິກິນໄດ້ດົນຢູ່ເນາະ. ເອີ ປະມານວ່າ 15 ວັນນີ້ແຫຼະ. ໂອ້ ຊິກິນ 15 ມື້ກໍເບິດສອບແຫຼະ. ປາໂທ້ ສະແດງວ່າ ຄືຊິໂພດແທ້ອ້າຍເກິ່ງ. ກິນກັນຈັກຄົນ? ສາມຄົນ. ປາ ເບິດບໍ່ນາງຫຼອຍ? ເອີ ເມຍວ່າບໍ່ເບິດ. ເບິດບໍ່ນາງນົກ? ຜົວໃຫ້ກິນ 15 ມື້ເບິດສອບໜຶ່ງເດີ. ຫວ້າຍ ໂຮງສີເຂົາກໍຊິສີນຳບໍ່ທັນແລ້ວ ຄັນແນວນະ. ຕາຍໂລດບາດນີ້ ເກິ່ງປາເງິນຈັ່ງໃດມາຊື້ເຂົ້າ. ຫາເງິນບໍ່ທັນແລ້ວຊື້ 15 ມື້ຕໍ່ສອບນີ້. ວ່າກິນແລ້ວເນາະນະ ເພື່ອໃຫ້ມັນຕຸ້ຍຜອມເນາະ. ເພື່ອໃຫ້ມັນຕຸ້ຍຄືພໍ່ມັນ. ພໍ່ມັນຕຸ້ຍ. ພໍ່ລາວຈັ່ງຕຸ້ຍ ກິນເຂົ້າ ພໍ່ນະຕຸ້ຍຢູ່. ພໍ່ນີ້ກິນຫຍັງກໍຄືຊິແຊບເນາະຕອນນີ້ເນາະ. ແຊບ ແຊບແລ້ວ ເຮົາແບບຮ່າງກາຍແບບວ່າ ສົມບູນ ສົມບູນຫັ້ນນະ. ຕອນນີ້ຄືແບບພະຍາຍາມບຳລຸງເມຍເຈົ້າເດີ ແມ່ນບໍ່? ຫາແນວມາບຳລຸງເມຍເຈົ້າຫັ້ນແຫຼະ. ຫາແນວມາບຳລຸງ ຫາກົບຫາຂຽດ ຫາປູຫາປາ ຍາມກາງເວັນນີ້ ຫາແນວກິນໄດ້. ຈັກໜ້ອຍນັ້ນ ເມຍຫາ ເມຍລົ້ມໜຶ່ງມາ ເມຍກໍຊິລົ້ມສອງມາ ບັດນ້ຳນົມຈີບອັນນ່າ ໃຫ້ລູກກິນ ໃຫ້ລູກກິນກໍບໍ່ມີເດ້ ບັດມັນຈ່ອຍພໍມອມແຫ້ງເຂົາເລີຍເດ້. ເມື່ອຍບໍ່ເຈົ້ານະ? ເມື່ອຍ ສະເພາະທ່ານຍັງເຊ ອີງໃສ່ກັບອັນ ຍັງເມື່ອຍຢູ່. ບໍ່ໄດ້ກິນຢົງກິນຢາແມ່ນບໍ່ປານນີ້? ບໍ່ໄດ້ມີຢົງມີຢາກິນເນາະ? ບໍ່. ໄປຢູ່ບໍ່ຊະ? ໄປຫາໝໍຫາຫຍັງເຂົາ ໄປຢູ່ບໍ່? ໄປ. ຊິພາໄປນີ້ໄປບໍ່? ໄປ. ໃຫ້ໝໍເຂົາສີດຢົງສີດຢາໃຫ້ ແລ້ວກໍ ນອນພຸ້ນເດ້. ຮະ? ຄັນໄປນອນພຸ້ນຊິນອນໄດ້ບໍ່? ນອນໄດ້ບໍ່? ຊິເປັນຫຍັງ? ອັນລາວຢາກໄປ ໄປບໍ່? ໄປບໍ່ນາງຫຼອຍ? ຮະ? ໄປ. ເອີ ໄປ ຄືວ່າເປາະ ຄືວ່າ ລາວເວົ້າບໍ່ອອກ. ໄປ ແລ້ວໄປສີດຢາເຂົ້ານ້ຳເກືອ ໃຫ້ມີແຮງ. ແມ່ນ. ເອົາມຸ້ງໄປນຳ ສາດ. ເອີ ມັນຍັງບໍ່ໄດ້ກາງເນາະ ຊື້ມາເມື່ອພັນໄດ້ປູ ກາງແຕ່ມຸ້ງຫັ້ນແຫຼ້ວ. ບ້ານເຮົາເຂົາບໍ່ໃຫ້ນອນ. ຕຸ້ມຫຼືວ່າຝານ? ໂດຍ. ອໍ ຕຸ້ມແລ້ວ. ອ້າຍເກິ່ງກໍຮູ້ຕິ ໂຮງໝໍຢູ່ທາງໃດ? ໂຮງໝໍ ໂຮງໝໍຢູ່ເມືອງຊົນ ມີຢູ່ບໍ່? ມີ. ອໍ ໂຮງໝໍ ບໍ່ ສ່ວນມາກຢູ່ນີ້ເຂົາໄປແກ້ງກອກບໍ່? ທາງນີ້ເຂົາຊິໄປຢູ່ເມືອງຊົນ. ອັນນີ້ກໍຊິພາເຂົາໄປໃນເມືອງນີ້ແຫຼະເນາະ ໄປໃຫ້ແພດໃຫ້ໝໍເພິ່ນຈັດຢົງຈັດຢາ ຫຼືວ່າໃສ່ຢາບຳລຸງໃຫ້ ແລ້ວກໍຖາມເຂົາວ່າກິນຫຍັງແດ່ໄດ້. ແມ່ນ ນາງຫຼອຍນີ້ຄືວ່າກິນຫຍັງກໍຜິດ ກິນຫຍັງກໍຜິດແທ້. ອັນພາອັນເຂົາ ແມ່ຈ້ອຍຫັ້ນ ບ່ອນເຄີຍສັກຫັ້ນ ໃຫ້ລາວວາງໃຫ້ຢາ. ເປັນຄລີນິກບໍ່ ຫຼືຮ້ານ? ບໍ່ໄດ້ຮ້ານແຫຼະ ລາວເປັນອັນແພດ ເປັນອັນນັ້ນ. ອໍ ປະຈຳໃນໂຮງໝໍເລີຍບໍ່? ແມ່ນ ລາວປະຈຳໂຮງໝໍເລີຍ. ໄປສັກຫັ້ນ ຢາກໃສ່ສະລຸມກໍໃສ່ຢູ່ໃນຫັ້ນ. ປົກແນບອັນຜ້າແພປົກ ປົກເປົ້າລູກໄວ້ແດ່ ມັນຊິຕິດເຫຼືອງ. ເຂົ້າໄປເລີຍໃນໂທລະສັບເພິ່ນ. ບໍ່ເປັນຫຍັງດອກ ປິດໄວ້ດີ ໆ. ຄັນໄປກະໄປນຳກັນນັ້ນແຫຼະເນາະ. ໄປກັບຜົວນັ້ນແຫຼ້ວ ກັບຜົວກັບເມຍແລ້ວ. ລູກນ້ອຍ ໄປແລ້ວຊິຢ້ານຫຍັງບໍ່? ໄປນຳກັນນີ້ແຫຼະ. ແຕ່ເກີດເມຍເປັນລົມເປັນຫຍັງມາເດ້ສະບາດນີ້ ໃຜຊິຊ່ອຍເນາະ? ລາວຮູ້ອັນນ່າ ເຮືອນແມ່ຈ້ອຍຫັ້ນ ລາວຮູ້ ລາວສັກລູກ ໄປອຸ້ມລູກ ເອົາລູກນຳກັນ. ເອີ ລາວຮູ້. ອາບນ້ຳຢູ່ບໍ່ນີ້? ນາງລອຍໄດ້ອາບນ້ຳແລ້ວ? ອາບແຕ່ເຊົ້ານີ້ແຫຼະ. ເອີ ອາບແລ້ວເນາະ. ລູກໄດ້ອາບແລ້ວບໍ່? ອັນນີ້ກໍອາບແລ້ວ. ອາບໃຫ້ແລ້ວເນາະ ລູກກໍດີ. ແມ່ນ. ເຈົ້າບໍ່ອາບໃຫ້ຫຼືເມຍ? ຂ້ອຍນີ້ແລ້ວ. ໃຜຊິໃຫ້ອາບ? ເຈົ້າ ເຈົ້າ ເຈົ້າ. ເພິ່ນອາບໃຫ້ແລ້ວວ່າຊັ້ນ ອາບໃຫ້ລູກນະ. ເຈົ້າ ໃສ່ ກະຕັກນ້ຳຕັກໃນມາໃຫ້ເມຍອາບແດ່. ຫຍັງອັນນີ້ນະ? ໃຜ? ຢາ. ໂອ້ ຢາຕົ້ມໃຫ້ເມຍກິນນີ້ບໍ່? ແມ່ນ. ຜິດກົງຜິດກຳນີ້ບໍ່? ແມ່ນ. ຫາກຍັງຜິດຢູ່ເນາະ ກິນຮາກໄມ້ກໍຍັງຜິດຢູ່. ບໍ່ໄດ້ຮາກໄມ້ນະ ຢາ. ຢາຫຍັງ? ເປັນຮາກໄມ້. ຢາເຂົາເອື້ອຍເອົາມາແຕ່ບ້ານໂທກ. ຢາຫຍັງອັນນັ້ນນະ? ຢາຈັກຢາຈັງ ເຂົາໃຫ້ຢາວ່າ ຫວານ ແກ້ພິດ ຢາ ເຂົາເອີ້ນວ່າຮາກໄມ້. ແກ້ພິດ. ແມ່ນ. ແກ້ພິດກຳ. ແກ້ພິດກຳ ຕົ້ມກິນຈົນມັນຈືດແລ້ວບໍ່ນະ ຫຼືວ່າແນວໃດ? ແລ້ວຕົ້ມຕົວໃບ. ອໍ. ກິນຕົວນີ້ແຫຼະ ໄຂ່ໆນີ້. ກິນມື້ລະຈັກໝໍ້ນາງລອຍ? ເອີ ຖາມ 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 ຖາມ. ບໍ່ ນາງລອຍ. ກິນຈັກໝໍ້ມື້ໜຶ່ງຮະ? ມື້ໜຶ່ງກິນຈັກໝໍ້ລະ? ໝໍ້ໜຶ່ງ. ກິນເບິດແລ້ວບໍ່? ໝົດ. ກິນແລ້ວເປັນແນວໃດ ໄຄແນ່ບໍ່? ໄຄແນ່. ໄຄແນ່ວ່າຊັ້ນ. ກິນແລ້ວໄຄແນ່. ໄຄເລີຍ ຈັກເທົ່າໃດ ຈັກເທົ່າໃດໝໍ້ຂ້ອຍໄປເອົາ. ບໍ່ໄດ້ເສຍເງິນບໍ່? ບໍ່. ພີ່ນ້ອງເອົາມາແຕ່ບ້ານໂທກກັບຜູ້ໜຶ່ງ. ເປັນຖົງຢາງ ໄມ່ໃຊ່ຖົງຢາງ. ນີ້ເດ້. ນີ້ ດີໆໆ. ມັນຊິໝົດ. ໂອ້ ເຈົ້າໄປເຮັດງານຢູ່ຫັ້ນນະ ໄປເຮັດໄດ້ຫຼາຍເດືອນຢູ່ບໍ່? ນະ. ງານນຳຫວຽດບໍ່? ນຳຫວຽດ 10 ວັນຂ້ອຍໄປ. ໂອ້ ຫາກໍໄດ້ 10 ມື້. ແມ່ນ. ເຂົາໃຫ້ມາຄູ່ມື້ບໍ່ເງິນນີ້ ຫຼືວ່າ? ບໍ່ແລ້ວ 15 ມື້ເຂົາເບີກເທື່ອໜຶ່ງ. 15 ມື້ຈັ່ງອອກເທື່ອໜຶ່ງ. ແມ່ນ. ເງິນອອກເປັນວິກພີ່ນ້ອງເອີຍ. ໂອ້ ແຕ່ມັນບໍ່ກຸ້ມກິນກຸ້ມນັ້ນລະ ຢາໄປຫາເຜົາຖອກເຜົາຖ່ານນີ້ປານນີ້. ເຜົາຖ່ານຂາຍເອງເນາະ. ແມ່ນ. ເອົາໄມ້ເອົາຕອກມາແຕ່ໃສ? ໃນນາເອງ ໃນດິນເອງຫັ້ນແຫຼະ. ບ່ອນຂ້ອຍວ່າເຮັດນານັ້ນແຫຼະ ມັນບໍ່ມີລົດມີລາງ ແລ້ວກໍເລີຍຢຸດ ຖ້າອ້າຍໃຫ້ມັນແລ້ວ. ເຂົາໄຖນາກ່ອນ ດຳນາກ່ອນ. ອ້າຍເຈົ້ານະເຮັດກັບໃຜຊະ? ລາວເຮັດຜູ້ດຽວ ລາວກັບລູກ. ອໍ ກັບລູກກັບເມຍເພິ່ນບໍ່? ແມ່ນ. ຊື້ມາເອງບໍ່ສັງກະສີ? ບໍ່ ເພື່ອນອ້າຍເພິ່ນ. ສັງກະສີເຂົາ. ສັງກະສີອ້າຍ ແລ້ວກໍເລີຍລະວ່າຫັ້ນ. ລາວຊິເອົາໄປເຮັດຫຍັງອັນນີ້ ອ້າຍເກິ່ງ ສັງກະສີນີ້? ສັງກະສີລາວຊິເຮັດຖຽງນາ. ໂອ້ ແລ້ວມາປະໄວ້ນີ້ກ່ອນ. ແມ່ນ. ອ່ະ ພີ່ນ້ອງເອີຍເນາະ. ແຕ່ວ່າລາວບໍ່ໄດ້ມີຫຍັງ. ຮະ? ເຮືອນລາວບໍ່ໄດ້ມີຫຍັງ. ບໍ່ ບໍ່. ເຈົ້າມີຫຍັງເປັນຂອງເຈົ້າຢູ່ບໍ່ ອ້າຍເກິ່ງ ໃນເຮືອນນີ້? ບໍ່ມີເດ້. ບໍ່ມີ. ບໍ່ມີຫຍັງເນາະ. ບໍ່ມີຫຍັງເລີຍ. ມີແຕ່ລູກນີ້ແຫຼະ. ມີແຕ່ລູກໃນສອງຄົນ. ນາງ ເອົາ ຖ້າເກີດວ່າ ຄືສົມມຸດວ່າເພິ່ນບໍ່ໃຫ້ຢູ່ໃນນີ້ເດ້ ເຈົ້າຊິໄປຢູ່ໃສ ອ້າຍເກິ່ງ? ມາຢູ່ນີ້ກໍບໍ່ຢາກຫຼາຍ ບໍ່ຢາກຫຼາຍມັນຊິໄປແຫຼະ ເພາະນັ້ນເຮົາກໍງົງຄືກັນເລີຍ ບໍ່ຢາກຫຼາຍເລີຍເຮົາກໍໄດ້. ເອີ ແຕ່ວ່າ ໃຄແຕ່ວ່າເອື້ອຍນ້ອງນີ້ເພິ່ນມີຄອບມີຄົວແລ້ວ ເພິ່ນກໍແຍກຍ້າຍອອກໄປເນາະ. ແມ່ນ. ໂຊກດີຢູ່ເຈົ້ານີ້ຍັງໄດ້ຢູ່ເຮືອນມູນເຮືອນມັງຫັ້ນນະ. ແມ່ນ. ຍັງໄດ້ມີບ່ອນໄດ້ຫຼົບຫົວນອນ ແຕ່ວ່າຈັກມັນຊິລົງຍາມໃດກໍບໍ່ຮູ້ ອ້າຍເກິ່ງ. ບໍ່ຮູ້. ບໍ່ຮູ້. ມັນເຊແລ້ວຄືບໍ່ຄ້ຳຂຶ້ນແດ່ເຈົ້າກໍດີ ບໍ່? ຈັກ ຄືບໍ່ຄ້ຳບໍ່ດັນຂຶ້ນນີ້. ຈັກຊິມີເວລາຄ້ຳ. ເອົາເວລາໄປໃສ ເຈົ້າວ່າບໍ່ມີເວລາຄ້ຳ. ນີ້ໆ ເສົາຊານນີ້ກໍໄປຕາມມັນຊິຫັກແທ້ນີ້. ເທື່ອຄ່ຳຂ້ອຍມາແຕ່ເຮັດວຽກ. ອັນນີ້ຂ້ອຍຢຸດແລ້ວຂ້ອຍຊິຄ່ຳເລີຍ. ລູກຍ່າງເຂົ້າໄປຫາ ມັນຊິບໍ່ຫັກບຶ້ມລົງບໍ່ຫາ ເສົາຊານເຈົ້າຫາ? ລູກຊິບໍ່ຕົກບໍ່? ຕົກຫັ້ນແຫຼະ. ເຄີຍຕົກຢູ່ບໍ່ລູກ? ບໍ່. ອໍ ຖ້າເບິ່ງ EP ຕໍ່ໄປພີ່ນ້ອງເອີຍເນາະ ເຮົາກໍຊິໄດ້ຈົບຄລິບສ່ຳນີ້ແຫຼະ. ແມ່ນ. ມັນຍາວຫຼາຍໃດ໋ ເພາະວ່າຊິພາເພິ່ນໄປຫາ ຫາໝໍອີກ ຫາໝໍອີກຫັ້ນນະພີ່ນ້ອງເອີຍເນາະ. ມັນກໍຊິຍືດຊິຍາວເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ ຝາກກົດໄລກົດແຊພີ່ນ້ອງເອີຍເນາະ. ສູ້ໆເດີອ້າຍກົງເດີ ເກິ່ງ ອ້າຍເກິ່ງ ສູ້ໆ. ໂດຍ. ນາງລອຍກໍສູ້ໆຄືກັນເດີ. ໂດຍ ໂດຍ. ເປັນກຳລັງ ຈຳໄດ້ ຈຳໄວ້ເດີ ບ່າວລາວເດີນີ້ເດີ. ແມ່ນ. ບ່າວລາວພາເພີນເດີ. ມັນແມ່ນບ່າວໄທບໍ່ແມ່ນ. ອັນນີ້ກໍບ່າວຈ່ອຍເດີ. ອັນນີ້ບ່າວຈ່ອຍ ຈຳໄດ້ບໍ່? ເອີ ຂໍໂທດນຳ ຂ້ອຍຖາມວ່າ ບ້ານຢູ່ໃສເນາະພີ່ນ້ອງ? ເຮົາກໍຊິມາຖາມບ້ານຢູ່ໃສ ຂ້ອຍຢູ່ເຊໂນພຸ້ນ. ເອີ ບໍ່ໄດ້ຢູ່ໃກ້ໆໄດ໋ ຢູ່ເຊໂນພຸ້ນ. ໂດຍ. ແຕ່ວ່າບ້ານຂ້ອຍນີ້ພາກເຊໂນອອກໄປອີກ 30 ຫຼັກພຸ້ນ. ໂດຍ. ຫ່າງຈາກເຊໂນນັ້ນ. ເບິ່ງດູ ເຈົ້າວ່າມັນໃກ້ ມັນໄກເທົ່າໃດ ຂ້ອຍມາຫາເຈົ້າຮອດພີ້ນະ. ໂດຍ. ເດີນທາງມາຫາທັງທີ. ໂດຍ. ອ່ະ ພີ່ນ້ອງເອີຍ ເນາະ. ໂດຍໆ ກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະ. ສູ້ໆ ເປັນກຳລັງໃຈໃຫ້ເນາະ. ເອົາ ສະບາຍດີ ສະບາຍດີ. ໂດຍໆ. ໃຫ້ຢູ່ດີມີແຮງເດີລູກຫຼານ. ໂດຍໆ ສາທຸ ສົມພອນປາກ.